ທ່ຽງ ປູພົມແດງໃຫ້ອ້າຍເພິ່ນດູ. ພີ່ລີນະ ຈະເອົາເງິນທີ່ພີ່ລີໄດ້ຈາກເຟສບຸກ ຫຼືວ່າຢູທູບແຫຼະ ຈະມາຊັບພອດລາວ. ມື້ນີ້ພີ່ລີມີອ້າຍຮັກຄົນໜຶ່ງຢາກຈະມາແນະນຳໃຫ້ທຸກຄົນ. ລາວຢາກເປັນນັກຮ້ອງແບບນີ້ມາດົນລະ ບໍ່ມີຄົນຊັບພອດ, ລາວບໍ່ມີທຶນທີ່ຈະໄປເຮັດເພງເຮັດຫຍັງຫັ້ນແຫຼະ. ກໍເລີຍແບບ ໂອ້ຍ ພີ່ລີເຫັນແລ້ວແບບຢາກຈະສານຝັນໃຫ້ອ້າຍລາວແບບໄດ້ເປັນຈິງ. ມາ ດຽວພີ່ລີຂໍແນະນຳເລີຍ, ອ້າຍຄົນນີ້ຫຼາຍຄົນກໍໜ້າຈະຮູ້ຈັກ. ທ່ຽງ ປູພົມແດງໃຫ້ອ້າຍເພິ່ນດູ. ອັນນີ້ກໍຈະເປັນພົມແດງຂອງພີ່ລີເດີ ອັນນີ້ ມາ. ນີ້ ອັນນີ້ກໍຊິເປັນອ້າຍລາວເດີ. ໂອ້ ຫຼໍ່ເວີຍ. ໂອ້ຍ ທ່ຽງ ເອົາຕັ່ງມາໃຫ້ນັ່ງ. ອ້າຍຈິມมี่ ຫຼາຍຄົນກະໜ້າຈະຮູ້ຈັກ, ບາງຄົນກະຍັງບໍ່ທັນຮູ້ຈັກເທື່ອ. ຝາກເຖິງໄວລຸ້ນເດັກກະໂປກທັງຫຼາຍ, ຜູ້ໃດຄິດວ່າຕົວເອງຄໍແຂງນີ້ ມາທ້າກັບຂ້ອຍໂລດ. ລະບາດນີ້ລາວຫັ້ນຢາກເອົາເພງມາຝາກໃຫ້ກັບທຸກຄົນ ລະກະຢາກໃຫ້ທຸກຄົນຕັດສິນວ່າພີ່ລີນະຄວນຊັບພອດບໍ່ ຫຼືວ່າບໍ່ຄວນຊັບພອດ ເລື່ອງການເຮັດດົນຕີ, ຖ່າຍ MV ລະກະຕອນນີ້ຂຶ້ນກັບສຽງລາວວ່າສຽງລາວແບບເໝາະກັບການທີ່ຈະໄປເປັນນັກຮ້ອງບໍ່ ຫຼືວ່າຈະໄປເປັນນັກມວຍ. ກະໃຫ້ທຸກຄົນແບບຝາກຄອມເມັນບອກພີ່ລົງພີ່ລີ ຫຼືວ່າພີ່ເທືອງແດ່ເດີ. ຕອນນີ້ກະຈະມີເທືອງກັບພີ່ລີຈະຊັບພອດຈິມมี่. ຂໍຖາມແດ່ວ່າອັນເພງນີ້ນີ້ເປັນເພງທີ່ຈິມมี่ແຕ່ງເອງບໍ່ ຫຼືແນວໃດ? ແມ່ນໆ ແຕ່ງເອງ ເພາະວ່າຫາກະເລີກກັບຜູ້ສາວສອງສາມມື້ ອົກຫັກ ກະເລີຍຂຽນເພງນີ້ ຂຽນເພງນີ້ອອກມາ. ຖ້າອ້າຍເພິ່ນໄດ້ຮ້ອງໃຫ້ທຸກຄົນຟັງແລ້ວ ຖ້າມ່ວນຫຼືບໍ່ມ່ວນກະຝາກທຸກຄົນຄອມເມັນບອກພີ່ລີແດ່ເດີ. ຖ້າມ່ວນກະບວກໜຶ່ງ ພີ່ລີຈະຊັບພອດລາວ, ຖ້າບໍ່ມ່ວນກະກົດສອງໃຫ້ພີ່ລີໄດ້ເຫັນແດ່. ມາ ດຽວພີ່ລີຈະສານຝັນໃຫ້ລາວເປັນຈິງ. ເຈັບເທື່ອນີ້ຊິຈື່ຊິຈຳຈົນຮອດມື້ຕາຍ ຊິບໍ່ຮັກໃຜ ເຈັບສ່ຳນີ້ກະຕາຍແລ້ວລາ ຊິບໍ່ຮັກໃຜງ່າຍໆ ຢ້ານເຈັບຄືທີ່ຜ່ານມາ ເຈັບນີ້ມັນສອນບອກວ່າ ຢ່າຮັກໃຜງ່າຍໆອີກເດີ. ປາ ກ່ອນຊິຮັກຜູ້ໃດຜູ້ໜຶ່ງ ກະຄວນຄິດກ່ອນຊິເປີດໃຈ ທີ່ຜ່ານມາເຮົາເຈັບສ່ຳໃດ ໃຫ້ຈື່ໄວ້ເດີ. ແຜເກົ່າຍັງບໍ່ທັນຫາຍ ພໍແລ້ວຜ່ານມາເຄີຍເຈີ ບໍ່ເອົາແລ້ວເດີ ເຈັບສ່ຳນີ້ກະຊິຕາຍແລ້ວ. ເຈັບສ່ຳນີ້ກະຊິຕາຍແລ້ວ ບໍ່ຢາກມີແປ້ວອີກແລ້ວຫົວໃຈ ເລີກຄືຈົບຄົບໃຜບໍ່ໄດ້ ບໍ່ພ້ອມເປີດໃຈຮັກໃຜອີກແລ້ວ ວ່າເທື່ອໜຶ່ງເຄີຍມີຮັກມາກ່ອນ ມັນເລີຍສອນຈາກໃຈເຄີຍແປ້ວ ຕໍ່ໄປນີ້ຮັກໃຜບໍ່ໄດ້ແລ້ວ ຫົວໃຈເປັນແປ້ວຍັງບໍ່ທັນຫາຍ. ກະຍ້ອນວ່າໃຈຮັກໃຜກະຮັກງ່າຍໆ ແຕ່ເຈັບຊິຕາຍ ຕອນລືມເຂົາບໍ່ໄດ້. ມັນບໍ່ຈົບຄືບົດລະຄອນ ຈົບສາກນີ້ຍັງມີສາກຕໍ່ໄປ ແຕ່ນີ້ມັນເຮັດບໍ່ໄດ້ ເລີຍບໍ່ກ້າເປີດໃຈຮັກໃຜອີກເລີຍ. ວ່າເທື່ອໜຶ່ງເຮົາກະເຄີຍມີຄວາມຮັກ. ປາ ເປັນ ນແນວໃດທຸກຄົນ ຟັງແລ້ວມ່ວນບໍ່ ກະຝາກຄອມເມັນບອກແດ່ເດີ. ໂຕນີ້ແຫຼະຈະເຮັດໃຫ້ພີລີໄດ້ສານຝັນໃຫ້ລາວໄດ້ເອົາເພງນີ້ໄປປ່ອຍໃຫ້ທຸກຄົນໄດ້ຟັງ. ຖ້າມ່ວນບໍ່ມ່ວນກະຂຶ້ນກັບທຸກຄົນແລ້ວຕອນນີ້ ເພາະວ່າພີລີນະຈະເອົາເງິນທີ່ພີລີໄດ້ຈາກເຟສບຸກ ຫຼືວ່າຢູທູບແຫຼະ ຈະມາຊັບພອດລາວ. ຝາກທຸກຄົນນະ ຖ້າວ່າຜ່ານກະກົດໜຶ່ງ ກະໃຫ້ອັນ FC ພີລີທຸກຄົນແຫຼະ.